ສະບາຍດີທຸກຄົນເນາະ, ມື້ນີ້ຕຸ້ຍຈະແນະນຳເນາະ ວິທີການໃຊ້ງານເນາະ ສະໂຕເນາະ ສາມທາມເຟຣມເນາະ ໃນໜຶ່ງອິນດິເຄເຕີເນາະ ທີ່ມີໃຫ້ໂຫຼດເນາະ ໃນເວັບໄຊຂອງ Algo Prime ເນາະ ເຊິ່ງຕອນນີ້ເພິ່ນໃຫ້ໂຫຼດຟຣີເນາະ. ດຽວເຮົາໄປເບິ່ງວິທີການໃຊ້ງານກັນເລີຍເນາະທຸກຄົນເນາະ. ອັນດັບແລກເນາະ ໃຫ້ທຸກຄົນເຂົ້າມາໜ້າ TradingView ເນາະ ແລ້ວກະເຂົ້າໄປທີ່ຜູ້ຮັບເຊີນເທົ່ານັ້ນເນາະ ຫຼືວ່າໂຕທີ່ມີກະແຈ ໂຕທີ່ມີກະແຈເນາະ. ຫຼັງຈາກນັ້ນໃຫ້ທຸກຄົນກົດເນາະ ໂຕນີ້ເນາະ Stochastic ເນາະ Triple Time Frame ເນາະ ເຊິ່ງເປັນສະໂຕເນາະ ສາມທາມເຟຣມເນາະ ໃນເວັບໄຊຂອງ Algo Prime ເນາະ. ໃຫ້ທຸກຄົນຕິກຂຶ້ນມາເນາະທຸກຄົນເນາະ. ເວລາຕິກຂຶ້ນມາຈະເປັນໜ້າຕາແບບນີ້ເລີຍເນາະ ແບບນີ້ເລີຍ. ເຮົາຈະໄດ້ສະໂຕເນາະ ທັງສາມທາມເຟຣມເລີຍ. ເຮົາຈະບໍ່ໄດ້ແບບສະຫຼັບເນາະ ທາມເຟຣມໄປມາເນາະ. ຫຼັງຈາກນັ້ນໃຫ້ທຸກຄົນໄປຕັ້ງຄ່າເນາະທຸກຄົນເນາະ ແລ້ວໃຫ້ທຸກຄົນເລືອກຄ່າເນາະ ທີ່ໂຕເອງຖະໜັດເນາະ ແລ້ວກະ ຫຼືວ່າໂຕເອງມັກໃຊ້ງານເນາະ. ສ່ວນໂຕຂອງຕຸ້ຍຈະຕັ້ງເນາະ 933 ເນາະ. ແລ້ວກະຕໍ່ມາເນາະທຸກຄົນເນາະ ຕໍ່ມາໃຫ້ທຸກຄົນເລືອກເນາະ ທາມເຟຣມເນາະ ຈະມີໃຫ້ເລືອກຢູ່ສາມທາມເຟຣມເນາະທຸກຄົນເນາະ. ສ່ວນໂຕຂອງຕຸ້ຍນີ້ເປັນສາຍສະວິງເທຣດເນາະ ແລ້ວກະເປັນສາຍເດເທຣດເນາະ. ເຮົາຈະເລືອກເນາະ M30 ເນາະ ແລ້ວກະ H1 ແລ້ວກະ M15 ເນາະ. ເຮົາຈະເລືອກສາມທາມເຟຣມເນາະ ກໍຄື M15 M30 ແລ້ວກະ H1 ເນາະ. ຫຼັງຈາກເລືອກລຽບຮ້ອຍມາເນາະທຸກຄົນເນາະ ບັດນີ້ເຮົາຕ້ອງມາຮູ້ຈັກເນາະ ວິທີການໃຊ້ງານຂອງມັນເລີຍເນາະ. ເຊິ່ງວິທີການໃຊ້ງານຂອງມັນເນາະ ສະໂຕເນາະ ຈະເປັນອິນດິເຄເຕີທີ່ໄວ້ເບິ່ງແຮງຊື້ ແລ້ວກະແຮງຂາຍເນາະ. ເຊິ່ງຖ້າມັນຕ່ຳກວ່າເສັ້ນ 20 ເນາະທຸກຄົນເນາະ ເສັ້ນ 20 ເສັ້ນ 20 ເນາະ ເຂົາຈະເອີ້ນວ່າໂອເວີໂຊເນາະ ເຊິ່ງເປັນເນາະແຮງຂາຍທີ່ຫຼາຍເກີນໄປເນາະ ກໍຄືມີການເທຂາຍເນາະຫຼາຍເນາະ ສະໂຕກໍຈະຕ່ຳກວ່າ 20 ເນາະ. ເຮົາຈະເບິ່ງວ່າ ເອີຍ ມັນມີໂອກາດທີ່ຈະຣີບາວກັບໂຕເນາະ. ຖ້າມັນສູງກວ່າ 80 ເນາະ ເຮົາຈະເບິ່ງວ່າ ເຮີ້ຍ ມັນມີແຮງຊື້ທີ່ຫຼາຍເກີນໄປເນາະ ເຮົາຈະເບິ່ງວ່າມັນໂອເວີບອດເນາະທຸກຄົນເນາະ. ກໍຄືແຮງຊື້ທີ່ຫຼາຍເກີນໄປເນາະ ມີໂອກາດຈະກັບໂຕ ຫຼືວ່າຫຍໍ້ເນາະ. ເຊິ່ງໂຕທີສອງເນາະ ເພິ່ນຈະໃຊ້ເປັນ 120 ແລ້ວກະ 180 ເນາະ ແລ້ວກະໂຕທີສາມເນາະ ຈະໃຊ້ເປັນ 220 ແລ້ວກະ 280 ເນາະ ແຕ່ມັນຄື 20 ກັບ 80 ເນາະ ໃຫ້ຈື່ງ່າຍໆ ຫຼືຖ້າບໍ່ຈື່ເນາະ ໃຫ້ເບິ່ງເສັ້ນເນາະ ດ້ານເທິງແລ້ວກະດ້ານລຸ່ມເນາະ. ຕໍ່ມາເຮົາຕ້ອງຮູ້ຈັກເສັ້ນເນາະ ທີ່ເອີ້ນວ່າມັນມີການແລ່ນຂຶ້ນແລ້ວກະແລ່ນລົງເນາະ ແລ່ນຂຶ້ນແລ້ວກະແລ່ນລົງ ມັນຄື ເຮົາຊິເອີ້ນວ່າລັກສະນະຂອງ EMA ກໍໄດ້ເນາະ. ເຊິ່ງວິທີການໃຊ້ງານເນາະ ເຮົາຈະລໍເນາະ ໃຫ້ມັນຂຶ້ນມາໂຊນດ້ານເທິງເນາະ ເຮົາກໍຈະເຂົ້າເຊວ ແລ້ວກະລົງດ້ານລຸ່ມ ເຮົາຈະເຂົ້າບາຍເນາະ. ດຽວເຮົາລອງມາເບິ່ງຕົວຢ່າງກັນເລີຍເນາະທຸກຄົນເນາະ. ເວລາທີ່ກຣາຟເນາະ ມີການປັບໂຕລົງມາເນາະ ແບບນີ້ເນາະທຸກຄົນເນາະ ປັບໂຕລົງມາເນາະ ຕ່ຳກວ່າ 20 ເນາະ ເຮົາຈະເຝົ້າລະວັງເນາະ ເພື່ອທີ່ຈະເຂົ້າບາຍເນາະ. ແຕ່ບໍ່ແມ່ນມັນລົງມາແລ້ວເຂົ້າບາຍເດ້ທຸກຄົນເນາະ ອາດຈະເຈີເຫດການນີ້ກໍຄືບາຍແລ້ວມັນກໍຍັງບໍ່ຂຶ້ນເນາະ ສະໂຕກໍຍັງບໍ່ຂຶ້ນເນາະ ເອີ້ນວ່າສະໂຕເລື່ອຍເນາະ. ແລ້ວກຣາຟກໍຍັງລົງມາເລື້ອຍໆເນາະ. ສະນັ້ນວິທີການກໍຄືໃຫ້ກຣາຟເນາະ ມີການຄອສກັນເນາະ ຫຼືວ່າເສັ້ນສອງເສັ້ນນີ້ມີການຄອສກັນ ຫຼືວ່າຫັກຫົວຂຶ້ນທັງສາມໂຕເນາະທຸກຄົນເນາະ ທັງສາມໂຕເນາະ. ເຮົາກໍຈະສັງເກດວ່າ ເຮີ້ຍ ຈຸດນີ້ເນາະ ຈຸດນີ້ເນາະ ມັນມີການຄອສກັນເກີດຂຶ້ນເນາະ ແລ້ວກໍຫັກຫົວຂຶ້ນມາທັງສາມໂຕ. ຖ້າເຮົາສັງເກດເບິ່ງ ເຮີ້ຍ ອັນບໍລິເວນແຖວໆນີ້ເນາະ ກຣາຟມັນຍັງບໍ່ມີການ ມັນຍັງແປໆເນາະ ເອີ້ນວ່າຍັງບໍ່ມີການຫັກຫົວຂຶ້ນເນາະ. ສະນັ້ນເຮົາລໍໃຫ້ມັນຫັກຫົວແລ້ວກໍຄອສກັນເນາະ ເຮົາກໍຈະໄດ້ມີການເຂົ້າຊຸດນີ້ເນາະ ບາຍຂຶ້ນມາເນາະ ບາຍຂຶ້ນມາເນາະ. ແລ້ວກະຕົວຢ່າງເນາະ ຝັ່ງເຊວເນາະທຸກຄົນເນາະ ຝັ່ງເຊວ ຝັ່ງເຊວກໍຄືລໍໃຫ້ກຣາຟຂຶ້ນມາເນາະ ລໍໃຫ້ກຣາຟຂຶ້ນມາເນາະ ຣີບາວຂຶ້ນມາກ່ອນເນາະ. ຖ້າກຣາຟຢູ່ແຖວໆດ້ານລຸ່ມນີ້ ບໍ່ແນະນຳໃຫ້ຫຼິ້ນເນາະ ບໍ່ແນະນຳໃຫ້ຫຼິ້ນເນາະ ຈະແນະນຳໃຫ້ຫຼິ້ນກໍຕໍ່ເມື່ອວ່າກຣາຟເນາະ ມີການໄຫຼລົງ ຫຼືວ່າມີການຣີບາວຂຶ້ນເນາະ. ເວລາທີ່ກຣາຟຣີບາວຂຶ້ນປຶບ ກຣາຟຮອດເນາະ ເກີນເສັ້ນ 80 ເນາະ ເຮົາຈະເຝົ້າລະວັງເນາະ ໃນການທີ່ຈະເຊວເນາະ ທີ່ຈະເຊວເນາະ. ແຕ່ເຮົາຈະເຊວຕອນໃດລະທຸກຄົນ? ຕ້ອງລໍໃຫ້ມັນຕັດກັນເນາະ ຫຼືວ່າມັນຄອສກັນເນາະ ເຫັນເນາະ ເຮົາຈະເຫັນວ່າ ເອີຍ ຕອນນີ້ມັນ ເສັ້ນມັນຍັງຫ່າງກັນຢູ່ ເຮົາກະປ່ອຍມັນໄປເນາະທຸກຄົນເນາະ. ແຕ່ເວລາທີ່ມັນມາຈຸກັນ ເຮົາຕ້ອງເບິ່ງວ່າມັນຕັດກັນບໍ່. ຖ້າມັນຕັດກັນແລ້ວມີການຫັກຫົວລົງເນາະ ໃຫ້ທຸກຄົນເນາະເຂົ້າເຊວເນາະ. ເຮົາຈະເຫັນວ່າກາຟເນາະ ມີການຕັດກັນເນາະ ທັງສາມຈຸດເນາະ ແຖວໆນີ້ເລີຍເນາະທຸກຄົນເນາະ ເຫັນເນາະ ສອງໂຕມີການຕັດກັນແລ້ວເນາະທຸກຄົນ ເຫັນເນາະ ແຕ່ເສັ້ນນີ້ກະເອີ້ນວ່າມີການຈຸກັນເນາະ ແຕ່ກະຍັງບໍ່ໄດ້ຄອສກັນຊັດເຈນເນາະ ມັນຈະເລີ່ມຄອສກັນຊັດເຈນ ກະໃຫ້ເຮົາເຫັນກະແຖວໆດ້ານລຸ່ມນີ້ເນາະທຸກຄົນເນາະ ເຫັນເນາະ ເຮົາຈະເຫັນວ່າມັນເລີ່ມຊັດເຈນຢູ່ບໍລິເວນແຖວໆນີ້ເນາະ ບໍລິເວນແຖວໆນີ້ເນາະ. ສະນັ້ນນີ້ ເວລາທີ່ມັນເລີ່ມຕັດເນາະ ຫຼືເລີ່ມຄອສກັນນີ້ ເຮົາສາມາດເຂົ້າໄດ້ເລີຍເນາະ. ຖ້າເຮົາຍັງບໍ່ໝັ້ນໃຈ ເຮົາກໍແຄ່ລໍເນາະທຸກຄົນເນາະ ເຫັນເນາະ ເຮົາກໍແຄ່ລໍເນາະ. ເຊິ່ງຈຸດນີ້ກໍຈະເຫັນຊັດເຈນວ່າມັນມີຊ່ອງວ່າງຂອງສອງເສັ້ນເນາະ ສະແດງວ່າມັນຕັດກັນລະເນາະ. ເຮົາຕ້ອງສັງເກດດີໆເດ້ທຸກຄົນ ມັນຈະມີເສັ້ນຟ້າເນາະ ກັບເສັ້ນສີສົ້ມຫັ້ນເນາະ ເສັ້ນຟ້າຢູ່ດ້ານເທິງຫັ້ນເນາະ ເຮົາລໍໃຫ້ເສັ້ນຟ້າມັນຢູ່ດ້ານລຸ່ມ ອັນນີ້ເອີ້ນວ່າຕັດກັນເນາະ ເຫັນເນາະ ເສັ້ນຟ້າດ້ານລຸ່ມ ດ້ານລຸ່ມຫັ້ນເນາະ ເຮົາກໍຈະໄດ້ເງື່ອນໄຂເນາະ. ກໍໃຫ້ທຸກຄົນເນາະ ທີ່ຈະເຂົ້າເຊລເນາະ ລົງມາເນາະທຸກຄົນເນາະ ລົງມາເນາະ. ຖືວ່າອິນດິເຄເຕີໂຕນີ້ນີ້ ເອົາໄວ້ເບິ່ງ ເອີ້ນວ່າເບິ່ງຈຸດກັບໂຕກໍວ່າໄດ້ເນາະ. ສ່ວນເຮົາຈະຣັນອໍເດີເນາະ ຈະຖືຍາວເນາະ ໃຫ້ທຸກຄົນໄປປະກອບໃຊ້ໃນເທັກນິກຂອງຕົວເອງເນາະ. ກາຟມີການຣີບາວລົງມາເນາະທຸກຄົນ ສະໂຕກໍຈະເລີ່ມໄຫຼລົງ ໄຫຼລົງເນາະ ສະໂຕຈະເລີ່ມໄຫຼຈ້ຳເນາະ ຫຼືວ່າຕ່ຳກວ່າເສັ້ນ 20 ເນາະ ຢູ່ບໍລິເວນແຖວໆນີ້ເນາະ. ໃຫ້ເຮົາເນາະ ບໍ່ຟ້າວເຮັດຫຍັງເນາະ ເພາະຖ້າເຮົາເຂົ້າເນາະ ເຮົາຈະເຈີເຫດການນີ້ເນາະທຸກຄົນເນາະ ກໍຄື ເຮີ້ຍ ສະໂຕມັນຮອດ 20 ແລ້ວ ເຊລເລີຍເນາະ ແຕ່ເຊລແລ້ວກາຟກໍຍັງຂຶ້ນໄປເລື້ອຍໆເນາະ ສະໂຕກໍຄ້າງຢູ່ດ້ານເທິງເລີຍເນາະ ຄ້າງຢູ່ດ້ານເທິງເລີຍເນາະ. ສະນັ້ນນີ້ ໃຫ້ເຮົາລໍເນາະ ໃຫ້ເຮົາລໍໃຫ້ເສັ້ນເນາະ ຈາກເຫດການນີ້ເຮົາເຫັນວ່າ ເຮີ້ຍ ເສັ້ນສົ້ມຢູ່ດ້ານເທິງເນາະ ເສັ້ນສົ້ມຢູ່ດ້ານເທິງ ແລະ ເສັ້ນຟ້າຢູ່ດ້ານລຸ່ມເນາະ. ເຮົາລໍເສັ້ນຟ້າເນາະ ເອີ້ນວ່າຕັດຂຶ້ນມາດ້ານເທິງກ່ອນເນາະ ເຮົາຈະເຫັນຊັດເຈນກໍຕໍ່ເມື່ອບໍລິເວນແຖວໆນີ້ເນາະທຸກຄົນເນາະ. ແຖວໆນີ້ອາດຈະໄກເກີນໄປເນາະ ໂຕນີ້ຂຶ້ນມາແລ້ວເນາະ ເຫັນເນາະ ກະບໍລິເວນແຖວໆນີ້ເນາະທຸກຄົນເນາະ ເຫັນບໍ່ ກໍຈະເລີ່ມມີການຕັດກັນເນາະ. ສະໂຕມີການຕັດກັນເນາະ ສີຟ້າຂຶ້ນດ້ານເທິງ ອັນນີ້ສີຟ້າດ້ານເທິງ ອັນນີ້ສີຟ້າກໍຢູ່ດ້ານເທິງເນາະ. ເຮົາຈະໄດ້ທັງສາມເງື່ອນໄຂເນາະທຸກຄົນເນາະ ໃຫ້ເຮົາເນາະເຂົ້າເນາະບາຍເນາະ ໃຫ້ເຮົາເຂົ້າບາຍບໍລິເວນແຖວໆນີ້ເລີຍເນາະທຸກຄົນເນາະ. ສ່ວນ SL ກະອາດຈະວາງຢູ່ໃຕ້ໂຄງສ້າງບໍ່ ຫຼືໃຕ້ແທ່ງທຽນເນາະ ທີ່ທຸກຄົນຖະໜັດເນາະ TP ກະອາດຈະໄວ້ຢູ່ແນວຕ້ານບໍ່ ແບບນີ້ເນາະ. ອັນນີ້ກະຕ້ອງໄປເບິ່ງແນວໂນ້ມອີກເທື່ອໜຶ່ງເນາະ ແຕ່ຫຼັກໆນີ້ ສະໂຕນີ້ ຖ້າເນາະ ເອີ້ນວ່າຖ້າໃຫ້ຕຸ້ຍແນະນຳເນາະ ຈະແນະນຳໃຫ້ຫຼິ້ນຕາມເທຣນເນາະ ຕາມເທຣນຈະດີກວ່າເນາະ. ແຕ່ຖ້າຜູ້ໃດຍັງອ່ານເທຣນບໍ່ເປັນເນາະ ກະໃຫ້ໂຫຼດເນາະ ເຄື່ອງມືອີກໂຕໜຶ່ງເນາະມາເນາະ ກໍຄື Market Structure ເນາະ ເຊິ່ງໃນ Algo Prime ເນາະ ມີໃຫ້ໂຫຼດຟຣີເນາະທຸກຄົນເນາະ. ຢ້ຳວ່າ ນະຕອນນີ້ມີໃຫ້ໂຫຼດຟຣີເນາະ ຖ້າເຮົາບໍ່ໂຫຼດຕອນນີ້ເນາະ ຕໍ່ໄປອາດຈະໄດ້ຈ່າຍເງິນເນາະ. ມີໃຫ້ທຸກຄົນໄປໂຫຼດມາໃນ TradingView ເລີຍເນາະທຸກຄົນເນາະ. ເຫັນເນາະ ມັນກໍຈະບອກ High ກັບ Low ເນາະທຸກຄົນເນາະ. ສະນັ້ນເວລາທີ່ມີການເບຣກເນາະ ຫຼືວ່າການເບຣກແນວຕ້ານເນາະ ຫຼືວ່າການຊັອກໂຕນີ້ເນາະທຸກຄົນເນາະ ໃຫ້ທຸກຄົນລໍທີ່ຈະ ເອີ້ນວ່າທີ່ຈະບາຍເນາະ ທີ່ຈະບາຍເນາະ. ເຊິ່ງເຮົາຈະບາຍຕອນໃດລະ ກະລໍເງື່ອນໄຂໃຫ້ເກົ່າເນາະທຸກຄົນເນາະ ໃຫ້ກາຟໄຫຼລົງມາກ່ອນເນາະ. ຖ້າກາຟຍັງບໍ່ລົງມາ ບໍ່ຟ້າວເຂົ້າເດ້ທຸກຄົນເນາະ ເຮົາຕ້ອງລໍໃຫ້ກາຟລົງກ່ອນເນາະ. ຫຼັງຈາກທີ່ກາຟລົງປຶບນີ້ ເຮົາຕ້ອງເບິ່ງວ່າ ເຮີ້ຍ ສະໂຕທັງສາມ time frame ເນາະ ຕ່ຳ ໂຕໃດ ໂອເຄເນາະ ເຮົາຕ້ອງລໍໃຫ້ທັງສາມ time frame ເນາະທຸກຄົນເນາະ ລົງມາຕ່ຳກວ່າເສັ້ນ 20 ຫັ້ນເນາະ ເຮົາຈະໄດ້ໂຕນີ້ເນາະ ໜຶ່ງ ສອງ ສາມ ຫັ້ນເນາະ ຕ່ຳເລີຍເນາະ. ຫຼັງຈາກນັ້ນເນາະ ສິ່ງຕໍ່ມາເນາະ ກໍຄືໃຫ້ສະໂຕເນາະ ເສັ້ນສີຟ້າເນາະ ເອີ້ນວ່າຕັດຂຶ້ນເນາະ. ເຮົາເຫັນວ່າເສັ້ນສີຟ້າຢູ່ດ້ານລຸ່ມແມ່ນບໍ່ທຸກຄົນ? ເຮົາລໍແຄ່ເສັ້ນສີຟ້າເນາະ ມີການຕັດຂຶ້ນເນາະ ມີການຕັດຂຶ້ນ. ລໍເບິ່ງເນາະທຸກຄົນເນາະ. ປະມານນີ້ເນາະທຸກຄົນເນາະ ມີການຕັດຂຶ້ນເນາະ ໃຫ້ທຸກຄົນເຂົ້າບາຍທັນທີເນາະ ເຂົ້າບາຍທັນທີເນາະ. ສ່ວນ SL ເນາະ ອາດຈະວາງຢູ່ໃຕ້ Swing Low ບໍ ແລະ Run Position ບໍ ຫຼືຈະວາງຢູ່ໃຕ້ແທ່ງທຽນເນາະ ທີ່ເຮົາເຂົ້າເນາະ ກໍໄດ້ເນາະທຸກຄົນເນາະ ຫຼືເຮົາຈະເບິ່ງປະມານຢູ່ 500 ຈຸດ ຫຼື 1000 ຈຸດເນາະ. ອັນນີ້ເຮົາຕ້ອງໄປເບິ່ງຕາມເນາະ ເທັກນິຄໍຂອງເຮົາເນາະທຸກຄົນເນາະ. ໃນເຫດການນີ້ເຮົາຈະເຫັນວ່າ ເອີຍ ມັນແພ້ເນາະ ເຊິ່ງມັນກໍເປັນເລື່ອງປົກກະຕິເນາະທຸກຄົນເນາະ. ເປັນເລື່ອງປົກກະຕິເນາະ ທີ່ລະບົບເທຣດ ຫຼື ອິນດິເຄເຕີເນາະ ຈະມີການແພ້ແດ່ເນາະທຸກຄົນ. ເອີ້ນວ່າເຮົາແພ້ໄປລອບທີໜຶ່ງເນາະທຸກຄົນເນາະ. ຫຼັງຈາກນັ້ນເຮົາກໍລໍອີກເນາະທຸກຄົນເນາະ ບໍ່ມີຫຍັງເນາະ ລໍໃຫ້ໂຕລົງມາດ້ານລຸ່ມເນາະທຸກຄົນເນາະ. ຫຼັງຈາກລົງມາປຶບ ເຮົາກໍແຄ່ລໍໃຫ້ມັນຕັດກັນເນາະ ຕ້ອງລໍທັງສາມ time frame ເລີຍທຸກຄົນ ໃຫ້ມັນຕັດກັນເນາະ. ຫຼັງຈາກມັນຕັດກັນປຶບ ເຮົາກໍມີການເຂົ້າເນາະ. ສ່ວນ SL ເນາະ ຈະວາງຢູ່ໃຕ້ swing low ບໍ່ ນີ້ກໍຈະປອດໄພເນາະທຸກຄົນເນາະ. ແຕ່ສ່ວນໂຕຂອງຕຸ້ຍນີ້ແນະນຳໃຫ້ເທຣດແບບ swing trade ເລີຍເນາະ. Swing trade ກໍຄືວາງໃຕ້ເນາະ swing low ເນາະ ເຫັນເນາະ ມັນຈະບອກ low ເລີຍ low ກັບ high ເລີຍເນາະ. ເຮົາກໍແຄ່ວາງ SL ເນາະ ຢູ່ໃຕ້ swing low ເນາະ ເຜື່ອ SL ໜ້ອຍໜຶ່ງເນາະ. TP ອາດຈະເບິ່ງຢູ່ປະມານ 1 ຕໍ່ 1.5 ຫຼື 1 ຕໍ່ 2 ເນາະ ແບບນີ້ກໍໄດ້ເນາະທຸກຄົນເນາະ ແບບນີ້ກໍໄດ້ເນາະ. ແລ້ວກໍລັນຂຶ້ນມາເນາະທຸກຄົນເນາະ. ຫຼັງຈາກນັ້ນເນາະ ກາຟເນາະ ໃຫ້ເບິ່ງແບບນີ້ທຸກຄົນເນາະ ໃຫ້ເບິ່ງແບບນີ້ເນາະ ໃຫ້ເບິ່ງກາຟນີ້ເປັນລັກສະນະແບບນີ້ເນາະ. ເວລາທີ່ມັນຂຶ້ນເນາະ ໃຫ້ເຮົາຫຼິ້ນຕອນທີ່ມັນຫຍໍ້ເນາະ ຫຍໍ້ລົງມາເຮົາຈະ buy ຫຍໍ້ລົງມາຈະ buy ເນາະ. ເວລາທີ່ມັນຂຶ້ນໄປຕາມທາງແບບນີ້ເນາະ ເວລາທີ່ໂຕລົງມາເນາະ ຫ້າມເຂົ້າເນາະທຸກຄົນເນາະ ຫ້າມເຂົ້າ. ເຮົາຕ້ອງເຂົ້າສະເພາະຕອນທີ່ມັນລົງມາດ້ານລຸ່ມເທົ່ານັ້ນ ເຫັນເນາະ. ເວລາທີ່ກາຟຂຶ້ນແບບນີ້ ເຮົາກະລໍຫຍໍ້ເນາະ. ເວລາທີ່ໂຕເນາະ ເອີ້ນວ່າມີການລົງມາຕ່ຳແຖວໆນີ້ ເຮົາຈະບໍ່ເຂົ້າເດ້ທຸກຄົນ ເຮົາຈະລໍໃຫ້ມັນຫຍໍ້ກ່ອນ ຫຼັງຈາກນັ້ນໃຫ້ມັນຂຶ້ນເນາະ ມັນຂຶ້ນພໍດີ ໂອ້ TP ຂອງເຮົາລະ ເຮົາກໍແຄ່ລໍໃຫ້ກາຟຫຍໍ້ອີກເທື່ອໜຶ່ງ ແລ້ວກໍເຂົ້າ buy ເນາະ. ເຊິ່ງຊຸດນີ້ເຮົາຈະເຂົ້າ buy ໄດ້ຢູ່ຈັງຫວະໃດເນາະທຸກຄົນເນາະ ກໍລໍເບິ່ງເນາະ ລໍໃຫ້ກາຟລົງມາກ່ອນເນາະທຸກຄົນເນາະ. ເວລາທີ່ກາຟລົງມາເນາະ indicator ລົງມາ ເອີຍ ຕ່ຳກວ່າເສັ້ນ 20 ລະ ເຝົ້າລະວັງເນາະທຸກຄົນເນາະ ທັງສາມ time frame ເລີຍເນາະ ຕ່ຳເນາະ. ເຮົາກໍແຄ່ລໍໃຫ້ເສັ້ນສີຟ້າເນາະ ມີການຕັດຂຶ້ນ ເຮົາກໍຈະໄດ້ຢູ່ບໍລິເວນແຖວໆນີ້ເນາະ ແຖວໆນີ້ທັງສາມ time frame ເນາະ ຕັດຂຶ້ນໄປເລີຍເນາະ ຕັດຂຶ້ນມາເລີຍ ໃຫ້ເຮົາເຂົ້າເນາະ ໃຫ້ເຮົາເຂົ້າ order ທັນທີເນາະທຸກຄົນເນາະ ເຂົ້າ order ທັນທີເນາະ. ສ່ວນ SL ກໍຄືຕຸ້ຍເວົ້າເນາະ ຈະໄປວາງຢູ່ກ້ອງ demand supply ບໍ ຫຼືວ່າກ້ອງແນວຮັບ ຫຼືກ້ອງ swing low ກໍໄດ້ ແລ້ວກະລັນ position ຂຶ້ນມາເນາະ 1 ຕໍ່ 2 ແບບນີ້ເນາະ. ອັນນີ້ກໍແລ້ວແຕ່ເນາະ ແຕ່ແບບປອດໄພທີ່ສຸດກໍຄືໃຫ້ເບິ່ງ swing low ຢູ່ໃສກໍວາງຢູ່ນັ້ນເນາະ. ແຕ່ຖ້າຜູ້ໃດມີກົນລະຍຸດດີໆເນາະ ຫຼືມີໂຊນ demand supply ທີ່ຕີໄດ້ ກໍໃຫ້ວາງຢູ່ໃຕ້ demand supply ເນາະ ທີ່ຕົວເອງມີຄວາມຮູ້ເນາະ. ຫຼັງຈາກນັ້ນກາຟຂຶ້ນເນາະ ເວລາທີ່ມັນລົງມາ ເຮົາຈະບໍ່ເຂົ້າເດ້ທຸກຄົນ ເຫັນເນາະ ເນາະ ເຮົາຈະບໍ່ເຂົ້າເດ້ ເຮົາຈະລໍໃຫ້ມັນຫຍໍ້ເນາະທຸກຄົນເນາະ ຂຶ້ນໄປແລ້ວຫຍໍ້ເນາະ. ໃຫ້ສັງເກດເບິ່ງ high ກັບ low ກໍພໍເນາະທຸກຄົນເນາະ ເນາະ. ເວລາທີ່ມັນສ້າງ high ປຶບ ຂຽນວ່າ high ປຶບນີ້ ແລ້ວກາຟໄຫຼລົງມາເນາະ ໄຫຼລົງມາ ເຮົາກໍຈະລໍຖ້າເນາະ ກາຟລົງມາເນາະ. ຈັງຫວະນີ້ຍັງບໍ່ຕ່ຳກວ່າເສັ້ນ 20 ເນາະທຸກຄົນເນາະ. ທັງສອງ indicator ດ້ານລຸ່ມອາດຈະຕ່ຳໄດ້ ແຕ່ດ້ານເທິງຍັງບໍ່ຕ່ຳເນາະ ເຮົາກໍບໍ່ຟ້າວເນາະທຸກຄົນເນາະ. ລໍຈົນມັນລົງມາຈົນຕ່ຳເນາະທຸກຄົນເນາະ ບໍລິເວນນີ້ເລີຍເນາະທຸກຄົນເນາະ. ບໍລິເວນນີ້ເນາະ ເຮົາຈະໄດ້ທັງສາມ indicator ເນາະ ລົງມາຕ່ຳກວ່າເສັ້ນ 20 ຫຼືວ່າ oversold ເນາະ. ຫຼັງຈາກນັ້ນເນາະ ເຮົາແຄ່ລໍເນາະທຸກຄົນເນາະ ແຄ່ລໍ indicator ເນາະ ເສັ້ນສີຟ້າເນາະ ມີການຕັດຂຶ້ນເນາະ ມີການຕັດຂຶ້ນ ນີ້ເລີຍເນາະທຸກຄົນເນາະ ທັງສາມເລີຍເນາະທຸກຄົນເນາະ ມີການຕັດຂຶ້ນເນາະ ມີການຕັດຂຶ້ນ ເຮົາກໍບໍ່ຣີລໍຊ້າເນາະ ເຂົ້າເລີຍເນາະທຸກຄົນເນາະ. ວາງ SL ຢູ່ໃຕ້ swing low ເນາະ ເຫັນບໍ່? ຖ້າໂຫຼດເຄື່ອງມືຕົວນີ້ມາຊ່ວຍ ໂອ້ໂຫ ສະບາຍເລີຍເນາະທຸກຄົນເນາະ. ວາງ R ປະມານ 1 ຕໍ່ 2 ຄືເກົ່າເນາະ 1 ຕໍ່ 2 ຄືເກົ່າເນາະ ແບບນີ້ເລີຍເນາະ ແບບນີ້ເລີຍເນາະ. ໂຊນນີ້ກາຟຂຶ້ນໄປເນາະ ແລ້ວມີການຫຍໍ້ໂຕລົງມາເນາະ ເຮົາກໍຕ້ອງມາສັງເກດເບິ່ງ ເຮີ້ຍ indicator ມັນຕ່ຳ ແຕ່ວ່າໂຕນີ້ເນາະ ລົງມາບໍ່ຕ່ຳກວ່າເສັ້ນ 20 ກໍບໍ່ໄດ້ຫຼິ້ນເນາະທຸກຄົນເນາະ. ຈົນມັນເກີດ high ແບບນີ້ ແລ້ວກໍມີການຫຍໍ້ໂຕລົງມາເນາະ ຫຍໍ້ໂຕລົງມາເນາະ. ຊຸດນີ້ເຮົາຈະໄດ້ລົງຕ່ຳກວ່າເສັ້ນ 20 ຕັ້ງແຕ່ແຖວໆນີ້ເລີຍເນາະທຸກຄົນເນາະ. ແຕ່ສະໂຕຍັງບໍ່ຕັດເນາະ ເຮົາຈະໄດ້ສະໂຕທັງສາມເນາະ ຢ້ຳວ່າທັງສາມ time frame ເນາະ ຕັດຂຶ້ນເນາະ ເຮົາກໍຈະໄດ້ຢູ່ບໍລິເວນແຖວໆນີ້ເນາະ ແລ້ວກະເຂົ້າເນາະ buy ເນາະ ຂຶ້ນໄປເນາະທຸກຄົນເນາະ. ສ່ວນ SL ຂອງເຮົາຄວນຈະໄວ້ເນາະ ໃຕ້ swing low ເນາະ ອາດຈະເປັນ ໂອ້ swing low ນີ້ຄ່ອນຂ້າງໄກເນາະທຸກຄົນເນາະ. ທຸກຄົນອາດຈະວາງຢູ່ໃກ້ swing low ນີ້ກໍໄດ້ເນາະ ແຕ່ຕາມເຄື່ອງມືນີ້ມັນບອກວາງຢູ່ນີ້ເນາະ. ຖ້າມັນໄກກັນລະ ໄກ ແບບໄກຫຼາຍເກີນໄປນະ ແລ້ວສັດສ່ວນ R ນີ້ມັນບໍ່ເໝາະສົມເນາະ ກະໃຫ້ທຸກຄົນລອງປັບ ແລ້ວກະຍືດຫຍຸ່ນເບິ່ງ ເນາະ ຫຼືອາດຈະໃຊ້ແບບວ່າ 1 ຕໍ່ 1 ເນາະ ກໍໄດ້ເນາະທຸກຄົນເນາະ. 1 ຕໍ່ 1 ຫຼືວ່າ 1 ຕໍ່ 1.5 ເນາະ ກະເປັນສັດສ່ວນທີ່ເໝາະສົມ ຫຼືຜູ້ໃດມີໂຊນ demand supply ຫຼືມີຄວາມຮູ້ເນາະ ກະອາດຈະວາງຢູ່ໃຕ້ນີ້ກໍໄດ້ເນາະທຸກຄົນເນາະ. ຖ້າວາງຢູ່ໃຕ້ swing low ນີ້ກະຈະຖືກ SL ເນາະທຸກຄົນເນາະ ກະຈະຖືກ SL ເນາະ ກໍບໍ່ເປັນຫຍັງເນາະທຸກຄົນເນາະ ກະຖືວ່າໃຫ້ມັນ SL ຕາມລະບົບເນາະທຸກຄົນເນາະ. ຫຼັງຈາກນັ້ນກໍລໍອີກເນາະ ລໍອີກ ລໍອີກ ຖືວ່າກາບກໍລົງມາອີກເນາະ ຕ່ຳກວ່າເສັ້ນ 20 ແລ້ວ ບໍລິເວນນີ້ເຂົ້າເລີຍບໍ່? ຍັງບໍ່ເຂົ້າເນາະ ລໍໃຫ້ເສັ້ນເນາະ ສີຟ້າເນາະ ຕັດຂຶ້ນ ຊຸດນີ້ເລີຍເນາະທຸກຄົນເນາະ ຕັດຂຶ້ນທັງສາມ time frame ເນາະ ຢ້ຳມາສາມ time frame ອີກຄັ້ງໜຶ່ງເນາະ ຫຼັງຈາກນັ້ນໃຫ້ເຮົາເຂົ້າເລີຍເນາະ ໃຫ້ເຮົາເຂົ້າເລີຍເນາະ. ສ່ວນ SL ກໍອາດຈະວາງຢູ່ໃຕ້ swing low ນີ້ ຫຼື low ນີ້ເລີຍກໍໄດ້ເນາະ ໃຫ້ເບິ່ງເນາະ ໃຫ້ເບິ່ງເນາະ. ສ່ວນໂຕທີ່ຕຸ້ຍແນະນຳກໍວາງໃຕ້ swing low ເລີຍເນາະທຸກຄົນເນາະ ຈະໄດ້ປອດໄພເນາະ. ຖ້າວາງຢູ່ບໍລິເວນແຖວໆນີ້ກໍອາດຈະ SL ຄືໄມ້ນີ້ເນາະ ຄືໄມ້ນີ້ເນາະ. ຖືວ່າມັນໄກຫຼາຍເກີນໄປ ໃຫ້ເຮົາວາງນີ້ກໍຕ້ອງຍອມຮັບຄວາມສ່ຽງ ກໍ SL ໄປ. ເຮົາຊະນະມາໜຶ່ງອໍເດີເນາະທຸກຄົນເນາະ ແລ້ວກໍມີການແພ້ໜຶ່ງອໍເດີຢູ່ແຖວໆນີ້ເນາະ. ຖືວ່າແພ້ໄປໜຶ່ງເນາະ ເຮົາລອງມາຈົດສະຖິຕິເບິ່ງເນາະທຸກຄົນເນາະ. ຊະນະເນາະ ໜຶ່ງ ສອງ ສາມ ສີ່ເນາະ ຊະນະສີ່ ແພ້ສອງເນາະທຸກຄົນເນາະ. ເຮົາແບບທີ່ເຮົາແພ້ໄປ ເຮົາກໍນັບເປັນເນາະ ສົມມຸດເຮົາອອກໄມ້ລະ 100 ຫຼຽນເນາະທຸກຄົນເນາະ 100 ຫຼຽນເນາະ ສະແດງວ່າເຮົາລົບໄປສອງເນາະ ອໍເດີເນາະ ຫຼືວ່າ 2R ເນາະ. ເຮົາກໍຈະຕິດລົບຢູ່ເນາະ ເຮົາຈະຕິດລົບຢູ່ 200 ຫຼຽນເນາະທຸກຄົນເນາະ 200 ຫຼຽນເນາະ 200 ຫຼຽນເນາະ. ແຕ່ຖ້າເຮົາຊະນະເນາະ 1 ຕໍ່ 2 ເນາະ 1 ຕໍ່ 2 ໝາຍຄວາມວ່າແບບໃດເນາະ ກໍຄືເຮົາເສຍ 100 ເທົ່າຊະນະມາ ເຮົາຕ້ອງຊະນະສອງເນາະ ເຮົາຈະໄດ້ມາທີ່ 200 ເນາະ 200 ຫຼຽນເນາະ ຕໍ່ໜຶ່ງໄມ້ເນາະ ຕໍ່ໜຶ່ງໄມ້ເນາະ. ເຊິ່ງເຮົາຊະນະມາສີ່ເນາະທຸກຄົນເນາະ ກໍຄືບວກມາ 4R ເນາະ ຫຼືວ່າສີ່ໄມ້ເນາະ. ສະແດງວ່າສີ່ ສອງ ແປດເນາະທຸກຄົນເນາະ ສີ່ ສອງ ແປດ ເຮົາຈະໄດ້ມີກຳໄລຢູ່ 800 ຫຼຽນເນາະທຸກຄົນເນາະ. 800 ຫຼຽນເນາະ ລົບໃຫ້ 200 ເນາະທຸກຄົນເນາະ ລົບໃຫ້ 200 ເນາະ ເຮົາຈະມີກຳໄລສຸດທິເນາະ ຢູ່ທີ່ບວກ 600 ຫຼຽນເນາະ ຈາກຈັງຫວະນີ້ເນາະທຸກຄົນເນາະ. ຖ້າເຮົາໃຊ້ເຄື່ອງມືເນາະ ທີ່ມີໃຫ້ໂຫຼດຟຣີເນາະ ໃນເວັບໄຊຂອງ Algo Prime ເນາະ ເຊິ່ງຄລິບວິທີການໂຫຼດເນາະ ວິທີການຕິດຕັ້ງ ວິທີການສະໝັກ ມີສອນທັງເບິດລະໃນຊ່ອງ YouTube ເນາະ. ທຸກຄົນເທຣດຈັງຫວະດຽວນີ້ເນາະ ເທຣດຈັງຫວະດຽວນີ້ເນາະ ສາມາດເຮັດກຳໄລໄດ້ເນາະ 600 ຫຼຽນເນາະ ຖ້າທຸກຄົນອອກໄມ້ລະ 100 ຫຼຽນ ໄດ້ເທຣດຢູ່ແປດໄມ້ເນາະ ຈາກຊຸດນີ້ເນາະ. ນີ້ກໍຄື indicator ເນາະ Stochastic ເນາະ Triple ເນາະ Time Frame ເນາະ Triple Time Frame ເນາະ. ເຮົາສາມາດປັບຕັ້ງຄ່າ ຫຼືທຸກຄົນຈະເອົາໄປປັບໃຊ້ເນາະ ຕາມກົນລະຍຸດຂອງຕົວເອງກໍໄດ້ເນາະທຸກຄົນເນາະ. ທຸກຄົນອາດຈະໄປນຳໃຊ້ເນາະ ໃນ Demand Supply ຫຼື SMC ເນາະ RTM Elliott Wave ເນາະ ທີ່ທຸກຄົນຖະໜັດເນາະ ໂດຍໃຊ້ Sto ເນາະ ເບິ່ງເປັນຈຸດກັບໂຕ ຫຼືວ່າຈຸດ confirm ເນາະ ໃນການເຂົ້າເທຣດເນາະ ຄິດວ່າເວີກຫຼາຍເນາະ. ສ່ວນຕົວຂອງຕຸ້ຍກະເປັນຄົນທີ່ຄ່ອນຂ້າງມັກໃຊ້ເນາະ Sto ຢູ່ເຊັ່ນດຽວກັນເນາະ ແລະນີ້ກໍຄືເລື່ອງລາວດີໆເນາະ ທີ່ຕຸ້ຍເນາະນຳມາແນະນຳ. ຖ້າຄລິບນີ້ເປັນປະໂຫຍດເນາະ ກໍຝາກທຸກຄົນເນາະ Subscribe ເນາະ ກົດຕິດຕາມ ກົດໄລ ແລ້ວກໍຄອມເມັນເນາະ ໃຕ້ໂພສເນາະ ເພື່ອເປັນກຳລັງໃຈໃຫ້ຕຸ້ຍເນາະ. ແລ້ວເຈີກັນເນາະ ໃນຄລິບຖັດໄປເນາະທຸກຄົນເນາະ. ສຳລັບຄລິບນີ້ຂໍໂຕໄປກ່ອນເນາະ.